ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈະຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ທີ່ຈະມາເຖິງນີ້, ໂດຍໄດ້ກຳນົດເອົາສັນຍະລັກເປັນຮູບພະທາດຫຼວງ ແລະ ສັດນຳໂຊກແມ່ນນົກຍູງ. ສ່ວນຄຳຂວັນແມ່ນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 12 ຕຸລາ 2025 ນີ້ວ່າ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ຈະຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ແລະ ຈະປິດຢ່າງເປັນທາງການໃນວັນທີ 25 ພະຈິກ 2025. ຫຼັງຈາກນັ້ນ ຈະໄດ້ສືບຕໍ່ເປີດງານມະຫະກຳກິລາຄົນພິການຄັ້ງທີ 4 ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາ 2025. ມາຮອດປັດຈຸບັນ, ການຮ່າງຫາກະກຽມດ້ານຕ່າງໆ ແມ່ນມີຄວາມພ້ອມຮອບດ້ານ, ເປັນຕົ້ນ ໄດ້ກຳນົດ ແລະ ກະກຽມການແຂ່ງຂັນໃນງານມະຫະກຳກິລາຄັ້ງນີ້ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລວມ 400 ລາຍການ. ຄາດຄະເນຈຳນວນນັກກິລາເຂົ້າຮ່ວມຫຼາຍກວ່າ 2,000 ຄົນ. ສຳລັບສິ່ງອຳນວຍດ້ານສະຖານທີ່, ສະໜາມແຂ່ງຂັນ ຖືວ່າມີຄວາມພ້ອມຫຼາຍກວ່າ 95 ສ່ວນຮ້ອຍ ແລະ ຈະກວດກາຄວາມພ້ອມຮອບດ້ານຢ່າງຄົບຖ້ວນສົມບູນໃນວັນທີ 30 ຕຸລານີ້ ແມ່ນໃຫ້ສຳເລັດ 100 ສ່ວນຮ້ອຍ. ສຳລັບດ້ານທີ່ພັກເພື່ອຕ້ອນຮັບຄູ່ຝຶກ ແລະ ນັກກິລາທີ່ເດີນທາງມາຈາກ 17 ແຂວງ ແລະ ນະຄອນຫຼວງ ເພື່ອເຂົ້າຮ່ວມການແຂ່ງຂັນ, ລວມທັງການຈັດການທີ່ພັກສຳລັບແຂກຖືກເຊີນທີ່ຈະມາຮ່ວມພິທີເປີດ, ພິທີປິດງານຄັ້ງນີ້, ໂດຍອີງໃສ່ເງື່ອນໄຂຈຸດພິເສດ, ສະຖານທີ່ພັກເຊົາໃນນະຄອນຫຼວງວຽງຈັນ ແມ່ນມີໂຮງແຮມ, ເຮືອນພັກຈຳນວນຫຼາຍ, ສາມາດຕອບສະໜອງໄດ້ຢ່າງພຽງພໍ. ງານມະຫະກຳກິລາໃນຄັ້ງນີ້ ປະກອບມີກິດຈະກຳແຫ່ ແລະ ແລ່ນທວນໄຟ ເລີ່ມແຕ່ວັນທີ 12 ຕຸລາ ເຖິງວັນທີ 13 ພະຈິກ 2025 ເຊິ່ງກິດຈະກຳແລ່ນທວນໄຟແມ່ນຈະແຫ່ໄປຕາມເມືອງພາຍໃນນະຄອນຫຼວງວຽງຈັນ ຄົບຕາມເກົ້າຕົວເມືອງ, ເຊິ່ງຈະໄດ້ເຊີນຕົວແທນຈາກບັນດາແຂວງເຂົ້າຮ່ວມສອງແຂວງ ຕໍ່ການແລ່ນທວນໄຟໜຶ່ງເມືອງ. ສ່ວນພິທີຂໍທວນໄຟສັກສິດ ຈະຈັດຂຶ້ນໃນວັນທີ 14 ພະຈິກ ແລະ ນຳທວນໄຟເຂົ້າສູ່ພິທີເປີດງານຢ່າງເປັນທາງການໃນວັນທີ 15 ພະຈິກ 2025. ສຳລັບວັນທີ 12 ຕຸລາ 2025 ນີ້ ໄດ້ເລີ່ມຂະບວນແລ່ນທວນໄຟຈາກສຳນັກງານປົກຄອງນະຄອນຫຼວງວຽງຈັນ ສູ່ເມືອງສັງທອງ, ເຊິ່ງເປັນເມືອງເລີ່ມຕົ້ນຂະບວນແຫ່ທວນໄຟ, ໂດຍມີຕົວແທນຈາກແຂວງວຽງຈັນ ແລະ ບໍລິຄຳໄຊເຂົ້າຮ່ວມ.